ເປີດພາວເວີ ພວກເຄື່ອງປຸງ ຕອນແປງເຄື່ອງປັ່ນໄຟ ຫຼືວ່າເຄື່ອງຈັກອີຕອກອີເຕັນຄັນນີ້ເດ້. ນີ້ຕິດຈັກກ່ອນຊິຈ່າຍກະແສໄຟໄປທີ່ໝໍ້ຍົກ. ມີການຍ່າງແບບນີ້ລະ ນີ້ເຈົ້າບ່າວເຈົ້າສາວກໍພາກັນຍ່າງນຳກັນ ແລ້ວກໍພ້ອມທີມງານໝູ່ຄູ່. ສະບາຍດີພີ່ນ້ອງ ຢູ່ກັບສາລີອີກຄລິບໜຶ່ງ. ມື້ນີ້ເປີດຄລິບປຸບນີ້ ເຫັນຈຸດເຄື່ອງສຽງເລີຍພີ່ນ້ອງ. ມື້ນີ້ມາຖ່າຍທຳ ມາເກັບພາບວົງເຄື່ອງສຽງວົງນີ້ ວົງບ່າວເສີມ ເຄີຍຖ່າຍໃນຄລິບໜຶ່ງ ລົງເຂດບ້ານສາລີ. ມື້ນີ້ມີຄວາມພິເສດເດີພີ່ນ້ອງເດີ. ນີ້ບາດນີ້ ທີມງານເຈົ້າສາວພ້ອມດ້ວຍຜູ້ສາວໃນໝູ່ບ້ານກອງຫີນ ເປີດຄລິບຢູ່ທີ່ບ້ານກອງຫີນ. ຕອນນີ້ເຂົາກຳລັງຕັ້ງເຄື່ອງສຽງ ແລ້ວກະອັນນີ້ໜ້າເວທີເດ້ນີ້ເດ້. ນີ້ ອັນນີ້ພາວເວີແອັມນີ້ ກຳລັງຕັ້ງເລີຍບັດນີ້. ກໍຈະໄດ້ເກັບພາບຫຼາຍໆຢ່າງໄປນຳພີ່ນ້ອງໃນງານ. ງານນີ້ກໍຄືງານກິນດອງ ແລະ ງານແຕ່ງອີກຈຸດໜຶ່ງ ແຕ່ວ່າພິເສດໃນຄລິບນີ້ກໍຄືເຈົ້າບ່າວນີ້ຢູ່ທາງບ້ານສາລີ. ເອົາ ກ່ອນອື່ນກໍໃຫ້ເຫັນໜ້າສາລີກ່ອນພີ່ນ້ອງ. ສະບາຍດີ. ຕອນນີ້ເຈົ້າບ່າວຢູ່ບ້ານສາລີ ເຈົ້າສາວຢູ່ທີ່ບ້ານກອງຫີນໃນຈຸດນີ້. ດຽວອວຍກ້ອງຟັງເຄື່ອງປຸງກ່ອນນີ້ເດ້. ວົງບ່າວເສີມ ສາລີກໍດົນໆເທື່ອໜຶ່ງໄດ້ຖ່າຍວົງເພິ່ນນີ້ນະພີ່ນ້ອງ. ນີ້ຄືທີມງານຂອງເພິ່ນເລີຍ ກໍຈະໄດ້ເກັບພາບຫຼາຍໆຢ່າງໄປນຳ ແລ້ວກໍເບິ່ງເຄື່ອງປຸງຂອງເພິ່ນໄປນຳ. ເພິ່ນໃສ່ພາວເວີແອັມ ພວກ NPE ແລ້ວກໍຕູ້ເບສຂອງເພິ່ນນີ້ ໂອ້ ພິເສດເດີພີ່ນ້ອງເດີ. ພິເສດເປັນຕູ້ໄມ້ ໄມ້ແທ້ເລີຍ ບໍ່ແມ່ນໄມ້ອັດເດີພີ່ນ້ອງ ກໍຄືໄມ້ແທ້ ແຕ່ວ່າໄມ້ອັດນີ້ສອງໜ່ວຍ. ໄມ້ອັດນີ້ ໂຕນີ້ເປັນຕູ້ ໜ້າຈະມາຈາກບໍລິສັດ ແຕ່ວ່າອັນນີ້ຄືໄມ້ແທ້ເດ້ພີ່ນ້ອງນະ ໄມ້ແທ້. ອັນນີ້ກໍໄມ້ອັດສອງໜ່ວຍ ໄມ້ອັດກາຍນັ້ນເປັນໄມ້ແທ້. ສັງເກດນີ້ ສຽງກາງ ສຽງກາງກໍໄມ້ແທ້ ແລ້ວກໍມີແຫຼມແປດ ແປດ ເບິ່ງນີ້ສີ່ ເບິ່ງນັ້ນສີ່ ເປັນໄມ້ແທ້ໝົດເດ້. ສັງເກດນີ້ ເປັນຕູ້ເກົ່າແກ່ດັ້ງເດີມໃນຕຳນານເລີຍລະ. ອັນນີ້ເປັນໝໍ້ຍົກຂອງເພິ່ນ ແລ້ວກໍພາວເວີແອັມເຫຼັກນີ້ກໍເປັນໄມ້ແທ້ທັງໝົດ. ອັນນີ້ທີມງານດີເຈຜູ້ຄຸມເຄື່ອງສຽງເພິ່ນ. ໃນມື້ນີ້ ມື້ອື່ນຕໍ່ຢູ່ບ້ານບໍ່? ບ້ານເຈົ້າບ່າວກະວົງນີ້ບໍ່ລົງບໍ່ຄຳ? ວົງສາວນ້ອຍແກ້ວໄຊ ໂອ້ ວົງໜຶ່ງອີກເນາະ. ເອົາ ບັດນີ້ ວົງເພິ່ນນີ້ຖືວ່າເປີດແຕ່ຈຸດນີ້ລະນີ້. ວັນທີ 1 ບ້ານໂນນຍາງນີ້ບໍ່? ເຈົ້າ ເຈົ້າ. ໂອ້ ໂດຍ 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 ໂດຍ. ໂຕນີ້ມິກເຊີເພິ່ນເດ້ ເພິ່ນໃສ່ມິກເຊີໂຕ ໜ້າຈະເປັນໂຕແທ້ນະນີ້. ມາເບິ່ງເຄື່ອງປຸງກ່ອນພີ່ນ້ອງ ດຽວພາໄປເບິ່ງຈຸດອື່ນໆໄປນຳ. ເພິ່ນມີຄອດ ມີປີ ມີຄອດສາມທາງ ແລ້ວກໍມີຄອດອີກຊຸດໜຶ່ງ ແຕ່ວ່າເພິ່ນໃສ່ອັນດຽວນັ້ນລະ. ໂຕນີ້ຄັບກາງ ໂຕຄັບເບສນີ້ 2200 ນະ. ໂຕ 2200 ຄັບເບສ ເພິ່ນຫຼິ້ນສາມທາງນະທຸກຄົນ. ຄັບແຫຼມໂຕນີ້ ປະມານນີ້ແຫຼະ. ເພິ່ນໃສ່ຕູ້ W ກັບໜ້າຈະເປັນເທີໂບນະ ສອງໜ່ວຍ ໜ້າຈະເປັນເທີໂບ W ເກົ່າແກ່ຕຳນານ ຕູ້ໃນຕຳນານນັ້ນລະວົງນີ້. ເປັນໄມ້ອັດແທ້ເດີພີ່ນ້ອງເດີ. ຣີວິວເຄື່ອງສຽງຫຼາຍໆຢ່າງ ແລ້ວກໍເກັບພາບຝັ່ງເຮືອນເຈົ້າສາວ. ທາງໜ້ານີ້ຄືເຮືອນເຈົ້າສາວ. ຊິເກັບພາບຫຼາຍໆຢ່າງໄປນຳພີ່ນ້ອງ. ຈະມີຂັ້ນຕອນຈຸດໃດທີ່ໜ້າຖ່າຍທຳ ແລະ ເຜີຍແຜ່ໃຫ້ FC ໄດ້ຊົມອີກໜຶ່ງບັນຍາກາດງານກິນດອງຈຸດນີ້. ນີ້ບັດນີ້ໝູ່ເພື່ອນເຈົ້າສາວພ້ອມດ້ວຍນ້ອງໆໃນໝູ່ບ້ານພາກັນເຮັດປະດັບປະດາໜ້າເວທີ ໂດຍຈະຜູກຕົ້ນກ້ວຍແບບນີ້ ແລ້ວກໍຈະໄດ້ມັດໝາກປົງຫຼາຍໆຢ່າງພີ່ນ້ອງ. ເກັບພາບຈຸດອື່ນໆໄປນຳບັດນີ້. ພາມາເບິ່ງຝັ່ງນີ້ກ່ອນ. ອັນນີ້ເປັນຝັ່ງດ້ານຫຼັງເດ້ ດ້ານຫຼັງໃນຈຸດເຮືອນຄົວພີ່ນ້ອງ. ເຂົາທຳຢູ່ຄົວກິນນີ້ ຖືວ່າເຂົາເຮັດແບບນີ້ເລີຍ ໃນພາບຕອນນີ້ເລີຍພີ່ນ້ອງ. ເຂົາຈະປູ ເຂົາເຮັດກິນໃນລັກສະນະແບບນີ້ເລີຍເດ້ ເຂົາບໍ່ໄດ້ດັງໄຟໃນເທິງເຮືອນເດ້. ສັງເກດພວກຖ້ວຍໝໍ້ນີ້ເຕັມອາຍະເລີຍ ເພິ່ນ ເພື່ອຊິໄດ້ກິນ ເພື່ອຊິໄດ້ແລ້ວງານ ເພື່ອຊິໄດ້ເກີດຂຶ້ນງານງານໜຶ່ງໃນງານແຕ່ງນີ້ ບໍ່ແມ່ນງ່າຍເດ້ພີ່ນ້ອງ ສຳລັບໝູ່ບ້ານ ເພິ່ນກະກຽມຫຼາຍໆຢ່າງ ໂດຍສະເພາະຝ່າຍຍິງນີ້ ເພິ່ນກຽມຢ່າງໜັກເລີຍລະພີ່ນ້ອງ ກໍຄືຄົນທີ່ມາຊ່ອຍນີ້ບໍ່ແມ່ນແຕ່ເຮືອນເພິ່ນເອງນະ ກໍຄືພີ່ນ້ອງບ້ານໃກ້ເຮືອນຄຽງ ຍາດຕິພີ່ນ້ອງເພິ່ນທີ່ຢູ່ໃກ້ຊິດ ທີ່ມາຊ່ອຍວຽກມາຊ່ອຍງານໃນຈຸດນີ້ ຖືວ່າຫຼາຍຢ່າງເດ້. ສັງເກດເພິ່ນຕຳນີ້ ມັນຈະມີພວກໝາກເຜັດໝາກພິກຫຼາຍໆຢ່າງ ກຽມ ຢ່າງເຊັ່ນເກືອແປ້ງນົວນີ້ກໍຕ້ອງມາຫຼາຍກວ່າເກົ່າ ຈາກຈຸດກ່ອນທີ່ເພິ່ນເຄີຍກິນເຂົ້າຢ່າງອື່ນແບບປົກກະຕິນີ້ແຫຼະ ແຕ່ວ່າອັນນີ້ເພີ່ມຫຼາຍກວ່າເກົ່າ. ຫຼັກໆເລີຍກໍຈະມີອາຫານສັດໃຫຍ່ ໜ້າຈະເປັນງົວ ມີອາຫານງົວພ້ອມ. ແມ່ນງົວເດ້ ໝູເດ້. ອັນນີ້ມື້ນີ້ໝູເນາະ ອັນນີ້ເດ້ ອັນນີ້ເອົາເຈີ ເຈີ ເຂົາທຳອາຫານຫຼາຍໆຢ່າງ. ອັນນີ້ເຂົ້າຂົ້ວນີ້ ໃຫ້ແມ່ເບິ່ງນີ້ ເພິ່ນວ່າໝູຕົວນີ້ ເຂົ້າຂົ້ວອາຫານນະພີ່ນ້ອງ. ເຂົ້າຜັກ ເຂົ້າຜັກ ແລ້ວເຂົາກໍຂົ້ວ ເຂົາຊິໃສ່ຫຍັງອັນນີ້ ອັນນີ້ຫົວສີໄຄບໍ່? ແມ່ນ. ນີ້ເດ້ ວິທີການທຳອາຫານ ແຂກຄົນທີ່ມາຮ່ວມໃນງານນີ້ຕ້ອງໄດ້ຮັບປະທານຈຸດນີ້ລະ ກໍຄືອາຫານທີ່ເພິ່ນກຽມໄວ້ ໝູຕົວນີ້. ເອົ້າ ບາງງານກໍມີໝູ ບາງງານກໍມີໝູ ມີງົວ ມີຄວາຍ ຫຼາກຫຼາຍແຕກຕ່າງກັນໄປ ແລ້ວແຕ່ບາງງານ ບາງຈຸດ ບາງບ່ອນ ເທົ່າທີ່ຖ່າຍທຳໄດ້ ແລະ ເກັບພາບຕໍ່ເນື່ອງພີ່ນ້ອງເນາະ. ຈຸດນີ້ ນີ້ເບື້ອງຫຼັງການທຳງານເຮັດຢູ່ເຮັດກິນຂອງເພິ່ນ ຊິເກັບພາບຫຼາຍໆຢ່າງ ແລະ ຈຸດອື່ນໄປນຳພີ່ນ້ອງ. ອີກໜຶ່ງງານກິນດອງ ຝັ່ງເຮືອນເຈົ້າສາວ ດຽວເອື້ອຍກ້ອງຝັ່ງນີ້ກ່ອນ ນີ້ເດ້ ນີ້ ບັດນີ້ ເຈົ້າສາວ ນີ້ແຫຼະ ຜູ້ນີ້ແຫຼະເຈົ້າສາວ ຍ່າງອ້ອຍຕ່ອຍຢູ່ນີ້ ເຈົ້າສາວເດ້ບັດນີ້. ຊິເກັບພາບຈຸດອື່ນໄປນຳພີ່ນ້ອງ. ອັນນີ້ເປັນດ້ານຫຼັງໄດ໋ນີ້ນະ ດ້ານຫຼັງເຮືອນເຈົ້າສາວນັ້ນແຫຼະ. ບ້ານເກົ່າແກ່ດັ້ງເດີມອີກຈຸດໜຶ່ງນະ ບ້ານກອງຫີນ. ຈຸດນີ້ກໍເປັນດ້ານຫຼັງອີກຈຸດໜຶ່ງ. ອັນນີ້ສາລີມາຢູ່ຈຸດນີ້ອີກ ອັນນີ້ຮ້ານເພິ່ນເອົາເຄື່ອງມາຂາຍເດ້. ສັງເກດໃຫ້ພີ່ນ້ອງ ຢາກໃຫ້ FC ໄດ້ເຫັນ ມີໝາກສາລີ ເຂົ້າໂພດ ຫຼາຍໆຢ່າງ. ມີຂອງກິນຂອງຢູ່ ມີນ້ຳດື່ມ ມີ ໂອ້ ຫຼາຍພີ່ນ້ອງ ຄ່ອນຂ້າງຫຼາຍຢ່າງ ເຂົ້າມາຂາຍໃນງານນີ້ ຖືວ່າເປັນງານໜຶ່ງທີ່ມີຄວາມເປັນດັ້ງເດີມ ໃນເອກະລັກຂອງໝູ່ບ້ານເລີຍ ກໍຈະມີການຂາຍຂອງຂາຍເຄື່ອງໃນແບບນີ້. ພາມາເບິ່ງ ສາລີພາມາເບິ່ງຝັ່ງເຮືອນຄົວອີກເທື່ອໜຶ່ງ ອາຫານສຸກແລ້ວເດ້ ບັດນີ້ເພິ່ນແກງກໍຄືຂົ້ວ ຕົວນີ້ໝູເດີພີ່ນ້ອງເດີ. ສຸກແລ້ວ ມັນຈະເປັນແບບນີ້ເລີຍເດ້ບັດນີ້. ເອົາ ເພື່ອຊິໄດ້ກິນອາຫານນີ້ບໍ່ແມ່ນງ່າຍເດ້ທຸກຄົນ ຕ້ອງຜ່ານຂັ້ນຕອນແຕ່ງຢູ່ຄົວກິນໃນແບບນີ້ລະນີ້. ຂັ້ນຕອນຕໍ່ໄປຈະໄດ້ຍໍຕັກໃຫ້ແຂກຄົນທີ່ມາຮ່ວມໃນງານໄດ້ກິນໃນລະຫວ່າງຊົ່ວໂມງນີ້. ເອົາ ບັດນີ້ເພິ່ນ ສາລີມາຖ່າຍທາງນີ້ບັດນີ້ ຟັງເຄື່ອງສຽງນີ້ໄຟເຂົ້າແລ້ວເດ້ບັດນີ້ ເພິ່ນຊິໄດ້ ເພິ່ນເປີດພາວເວີບັດນີ້ ເປີດພາວເວີພວກເຄື່ອງປຸງ ເອົາໄຟບ້ານພີ່ນ້ອງ ໃນງານນີ້ໄຟເຂົ້າແລ້ວ ພ້ອມປ່ອຍສັນຍານແຊກສຽງຕ່າງໆແລ້ວບັດນີ້. ຕົວນີ້ເປົ່າຝຸ່ນກ່ອນ. ຝັ່ງນີ້ເພິ່ນຕໍ່ໄຟແສງສີປະດັບປະດາໜ້າເວທີ ກໍຄືເພິ່ນຊິເນັ່ງໄຟນີ້ ທີມງານຂອງເພິ່ນນີ້ ເນັ່ງໄຟທາງໜ້າຕູ້. ເບິ່ງນຳກັນພີ່ນ້ອງ ມື້ແລງມີການເນັ່ງ ມີການຕໍ່ໄຟແບບນີ້ ກໍຈະມີສີສັນໜ້າເວທີ ໂດຍສະເພາະໜ້າຕູ້ນີ້. ສ່ວນທາງເວທີ ສ່ວນທາງ ເຄື່ອງສຽງດັງແລ້ວທາງນີ້. ສ່ວນທາງເວທີນີ້ກໍນີ້ນະ ປະດັບປະດາໜ້າເວທີ ມີຊາຍໝາກປົງ ມີນ້ອງໆມາເຮັດແບບນີ້ ກໍຖືວ່າເປັນເອກະລັກເລີຍເດ້ ໃນງານແຕ່ລະຈຸດແຕ່ລະບ່ອນ ສາລີພົບເຈີ ແລະ ຄ່ອນຂ້າງຫຼາຍງານໃຫ້ FC ໄດ້ຊົມ ຫຼາຍຈຸດຫຼາຍງານແຕ່ງ ແລະ ຫຼາຍງານດອງທີ່ເຮັດໃນແບບນີ້ຄືກັນ. ຈຸດອື່ນນະ ສາລີບໍ່ແນ່ໃຈນະພີ່ນ້ອງວ່າມີວິທີເຮັດແບບໃດ ແຕ່ວ່າເຂດນີ້ເຂົາເຮັດແບບນີ້. ແລ້ວກໍຟັງເຄື່ອງສຽງນີ້ ແຊັກສຽງເລີຍນະນີ້ ວຸບໆເລີຍທາງນີ້. ໄຟຊຽມຊີກໍຕໍ່ເລີຍ ນີ້ ດີເຈອາຄຳແຊັກແລ້ວບັດນີ້. ແນວໃດ ສຽງອອກມາແລ້ວບໍ່? ນີ້ ດຽວພາມາເບິ່ງຝັ່ງເຮືອນຄົວອີກເທື່ອໜຶ່ງ. ຊຸນລະມຸນ ຄົນກໍເລີ່ມອັນນັ້ນແລ້ວ ເລີ່ມມາແລ້ວ. ເຂົາຕົ້ມອັນນັ້ນເດ້ ເຂົາຕົ້ມໝູສຸກແລ້ວ ເຂົາກໍແບ່ງກັນໃນບັດນີ້ເດ້. ເຂົາແບ່ງກັນ ກໍຖືວ່າແບ່ງແລ້ວກໍທີ່ນີ້ເດ້ ຊິໃຫ້ເຫັນບັດນີ້ ຊິໃຫ້ໄດ້ເຫັນນຳ. ນີ້ເດ້ພີ່ນ້ອງ ອັນນີ້ມີທັງໄກ່ແລະໝູພ້ອມ ອັນນີ້ ທີ່ເຂົາແບ່ງໃນຮີດແລະພິທີໃນງານ. ມັນເອົາໂລດ ສໍຫຍັງ. ໄຟແສງສີເດ້ນີ້ ເພິ່ນເນັ່ງອັນນີ້ ປະດັບປະດາ. ປ່ອຍສຽງແລ້ວຕອນນີ້. ພາມາເບິ່ງຝັ່ງນີ້ອີກນີ້ ເຂົາເອົາເຄື່ອງ ເຂົາເອົາເຄື່ອງມາຂາຍເດ້. ສັງເກດນີ້ ເຂົາເດີນທາງມາແຕ່ບ້ານອື່ນ ເອົາເຄື່ອງມາຂາຍນີ້. ໂອ້ ພີ່ນ້ອງ ຕະຫຼາດຕະຫຼີວາງຂາຍໃນລົດແບບນີ້ເລີຍເດ້ ໂດຍສະເພາະຝັ່ງພຸ້ນນະ ງານນີ້ເຂົາຂາຍແບບນີ້ເດ້. ອັນນີ້ເຂົາເດີນທາງມາແຕ່ບ້ານອື່ນ. ຕົວນີ້ເຂົາເຮັດບ່ອນເຜົາຄວາຍເດ້ພີ່ນ້ອງ ເຂົາເອົາຄວາຍມາເຜົາໃນຈຸດນີ້ເດ້. ຖ້າວ່ານັ້ນນະ ຮອດຕອນໃຊ້ງານນະ ເຂົາເຮັດຂຶ້ນມາ ເຂົາເຮັດໄວ້ນະ ຕາມເບິ່ງນີ້. ໃນງານນີ້ເຫັນຕົວນີ້ໄດ້ມີຄວາມແຕກຕ່າງພີ່ນ້ອງ. ເຂົາຂຸດນີ້ ເຂົາຝັງດິນຄັກແນ່ໄດ໋ນີ້ເດ້ ແລ້ວເຂົາເອົາເຟືອງມາຖົມ ແລ້ວເຂົາເຜົາຄວາຍ ກໍຄືສັດໃຫຍ່ນະ ພວກງົວພວກຄວາຍ. ຝັ່ງຕະຫຼາດຕະຫຼີນີ້ ລົດອີຕອກອີແຕນເພິ່ນທອຍສະຖານທີ່ເໝາະໆໃນງານນັ້ນລະນີ້ ເພິ່ນຊິວາງຂາຍເຄື່ອງ. ບັນຍາກາດໃນງານ ຝັ່ງໜຶ່ງເຊັກເຄື່ອງສຽງ ແລ້ວຝັ່ງຕະຫຼາດຕະຫຼີກໍເລີ່ມມາຫຼາຍແລ້ວຄົນພີ່ນ້ອງເນາະ. ຝັ່ງນີ້ເພິ່ນເອົາມາໝາກສາລີຫຼາຍຂຶ້ນເດ້ນີ້ ເຂົ້າໂພດເຕັມກະຕ່າເລີຍ ເຂົາມາວາງຂາຍໃນຮ້ານ ໃນງານນີ້ ກໍຖືວ່າ ໂອ້ ຫຼາກຫຼາຍເດ້ພີ່ນ້ອງ ທີ່ສາມາດພົບເຈີ ແລະ ຖ່າຍທຳໃຫ້ FC ໄດ້ຊົມ. ອັນນີ້ໄຂ່ເປັດໄຂ່ໄກ່ ອັນນີ້ກໍຂາຍຄືກັນ ອັນນີ້ໄຂ່ເປັດ ເຂົາຈະເອີ້ນກັນວ່າໄຂ່ລູກ ຕົວນີ້ເຂົານິຍົມຊື້ກິນເດ້ ເດັກນ້ອຍນ້ອງໆນີ້. ໃນງານນີ້ມີຄວາມແຕກຕ່າງເດີພີ່ນ້ອງເດີ ແຕກຕ່າງ ສວຍງາມເປັນເອກະລັກເລີຍ ກໍຄືຂາຍເຄື່ອງນີ້ແຫຼະ ນີ້ບໍລິເວນໃນງານ. ດຽວຊິມີຄົນໃນຊ່ວງກາງຄືນນີ້ຫຼາຍກວ່ານີ້ເດີພີ່ນ້ອງ ແຕ່ວ່າຕອນນີ້ປະມານນີ້ກ່ອນ. ມື້ເລີກນີ້ເປັນມື້ອື່ນ ສົ່ງເຈົ້າສາວໄປທີ່ບ້ານສາລີເລີຍ ຊິເກັບພາບຫຼາຍຢ່າງໄປນຳ ຊິເກັບພາບຫຼາຍໆ ຈົນຂັ້ນຕອນສຸດທ້າຍ ທ້າຍສຸດ ເປັນມື້ອື່ນ ມີການສົ່ງເຈົ້າສາວຢູ່ພຸ້ນ ກໍຈະມີການພອນ ມີການດຳເນີນການພິທີຕ່າງໆ ຫຼາຍໆຢ່າງນະພີ່ນ້ອງເດີ. ອັນນີ້ກໍຊິຄ່ຳແລ້ວ ດຽວຊິເກັບພາບຕໍ່ເນື່ອງຈົນຮອດຂັ້ນຕອນເຈົ້າສາວເຈົ້າບ່າວອອກພອນຮອບປະຖົມມະເລີກໄປນຳ. ໂລ ໜຶ່ງ ສອງ ໜຶ່ງ ສອງ ໂລ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສິບ ໂລ ໂລ ສອງ ໂລ ສອງ ໂລ ສອງ ເພາະວ່າຈັ່ງໃດ ທັງຜູ້ແຊຜູ້ສາວ ຜູ້ບ່າວຜູ້ແປ້ວນະ ຫຼືວ່າທັງຜູ້ເຖົ້າຜູ້ແກ່ ຫຼືວ່າທັງແມ່ຫ້າງນາງໄມ້ທົ່ວໄຕ ຍັບປະວ່າຊັ້ນເນາະ. ເຈົ້າ ໂອ້ ວ້ຕິດຕາມກັນຊົມ ກໍເວົ້າກັນໄປເລື້ອຍໆນະ. ນີ້ ເຂົາເລີ່ມເອົາເຄື່ອງມາຂາຍແລ້ວນີ້ ມີໝາກມ່ວງແລ້ວນີ້ ໝາກແຕງ ໝາກມ່ວງ ແລ້ວກໍມີໄຂ່ ມີລູກຊີ້ນ ມີປີ້ງອັນນີ້ພ້ອມນີ້. ເຂົາຂາຍກັນແບບນີ້ເດ້ບັດນີ້ເດ້. ແລ້ວກໍເກັບຫຼາຍໆຢ່າງໄປນຳ ຟັງເຄື່ອງສຽງນີ້ ເພິ່ນເຊັກສຽງກັນຢູ່ ແລ້ວກໍຊິໄດ້ປ່ອຍສຽງຕ່າງໆ ແລະຕໍ່ໄຟ. ຖ້າເບິ່ງເຈົ້າສາວ ຖ້າລຸ້ນເຈົ້າສາວເຈົ້າບ່າວອອກພອນ ພີ່ນ້ອງເດີ ຊິເກັບພາບໄປນຳ. ອັນນີ້ເຂົາເອົາລົດໃຫຍ່ມາຂາຍ ເອົາລົດໃຫຍ່ມາວາງຂາຍກັນແບບນີ້ເດ້ບັດນີ້. ໃນໝູ່ບ້ານນະ ຝັ່ງນີ້ເດ້ ດຽວເອົາກ້ອງຝັ່ງນີ້ກ່ອນ ນີ້ເດ້ໝູ່ບ້ານ. ພາບເລີ່ມມືດແລ້ວ ເພາະວ່າຄ່ຳແລ້ວເດ້ ຕອນນີ້ເວລາເລີ່ມມືດແລ້ວພີ່ນ້ອງ. ດຽວຊິເກັບພາບຕໍ່ເນື່ອງ ແລະ ບັນຍາຍເທົ່າທີ່ສາລີຖ່າຍທຳໄດ້ ຈຸດອື່ນໆໄປນຳພີ່ນ້ອງເນາະ ເກັບພາບຫຼາຍໆຢ່າງໄປນຳໃນງານນີ້. ໄຟແສງສີບັດນີ້ຮຸ່ງແລ້ວ ນີ້ແຫຼະ ປະດັບປະດາໜ້າເວທີ ສວຍງາມເລີຍບັດນີ້. ຫອມແກ້ມກໍໄດ້ ເອົາເຈລອກກັນເດີ ເອົາກອດ ກອດ ເຈົ້າ ເອົາໄດ້ກຽມເດີ ເຈົ້າບ່າວເອີຍ ຍິ້ມງາມໆໂລດເນາະ ເຈົ້າສາວກໍໄດ້ ເອົາ ໜຶ່ງ ສອງ ສາມ ໂອ້ຍ ກອດແຂນດີໆໂລດ ງາມໆ. 10 ສາຍແນ່ນອນພີ່ນ້ອງເອີຍ ຍາວໄປ ຍາວໄປ 10 ສາຍແນ່ນອນ 10 ສາຍແນ່ນອນ. ແອວໃຫ້ສີອ່ອນໆແດ່. ຮອບປະຖົມມະເລີດພີ່ນ້ອງ ເຈົ້າສາວເຈົ້າບ່າວອອກພອນຮອບປະຖົມມະເລີດ. ເອົາ ຍາວໄປ ຍາວໄປ 10 ສາຍແນ່ນອນ 10 ສາຍແນ່ນອນ. ແລ້ວກໍພໍ່ເວນເນາະ ແລ້ວກໍພໍ່ນັດວ່າຊັ້ນເນາະ ຢູ່ບ້ານໃດຈະໄດ້ພໍ່ບຸນ ພໍ່ບຸນເຮັງໃຈດີເຮົາກໍໄດ້ ອັນກິນແລ້ວເນາະ ຈະເປັນພໍ່ເມື່ອຍເອີຍ ເຊີນເດີ ແລ້ວກໍພໍ່ລອຍ ແລ້ວກໍພໍ່ບຸນເຮັງ ຊິໄປຕໍ່ ຫຼືຊິພໍຊ່ຳພໍ່ຊ່ຳແມ່ກໍຍາວກັນໄປ. ເປັນບັນຍາກາດກາງຄືນເດ້ ຮ້ານນີ້ກໍຖືວ່າໄດ້ຂາຍເຄື່ອງຢູ່ຕາມເບິ່ງ ສ່ວນຝັ່ງພຸ້ນເຂົາກໍຟ້ອນກັນຢູ່ ເຂົາເຕັ້ນກັນຢູ່ເດ້ ຈັດຮອບຕ່າງໆ ອັນນັ້ນແຫຼະ ຂັ້ນຕອນກາງຄືນ. ເອົາຈົບກັນໄປເນາະ ທາງເດໃຈດີເຮົາກໍໄດ້ສະບາຍ. ເອົາ ຮອບແລ້ວຮອບອີກພີ່ນ້ອງເອີຍ ຮອບດຸໆ ຮອບຖີ່ໆເນາະ ຮອບນີ້ຄືຊິແມ່ນຮອບເຈົ້າບ່າວວ່າຊັ້ນເນາະ. ຖ້າໄດ້ຍິນແລ້ວຂອງຢູ່ໂດຍໃນໜ້າເວທີເນາະ. ຜູ້ທີໜຶ່ງນ້ອງສາວໄພເນາະ ຜູ້ທີສອງນ້ອງສາວ ຈັດຮອບອີກບັດນີ້ ເຈົ້າສາວເຈົ້າບ່າວອອກຟ້ອນອີກ. ສະບາຍດີພີ່ນ້ອງ ສະບາຍດີ. ຄລິບນີ້ຕອນເຊົ້າ ຕອນເຊົ້າ ມື້ນີ້ເປັນມື້ທີສອງພີ່ນ້ອງເດີ ມື້ທີສອງພ້ອມກັບໝູ່ບ້ານທີສອງພ້ອມ. ສາລີເປີດຄລິບນີ້ກໍຖືວ່າເປັນອີກບ່ອນໜຶ່ງ ກໍຄືບ່ອນທີສອງ ຫຼືວ່າບ່ອນໃໝ່ຈາກຄລິບເກົ່າ. ຄລິບເກົ່າເຈົ້າບ່າວຢູ່ບ້ານສາລີ ເຈົ້າສາວຢູ່ທີ່ບ້ານກອງຫີນ ເຂດເມືອງເຊໂປນ. ຈຸດນີ້ສາລີມາຢູ່ທີ່ໝູ່ບ້ານແຫ່ງໜຶ່ງ ທີ່ສາລີເຄີຍເອີ່ຍເຖິງວ່າບ້ານທີ່ບໍ່ມີໄຟຟ້າ ແຕ່ວ່າມີສາຍໄຟແລ້ວ ແຕ່ວ່າໄຟນີ້ຍັງບໍ່ໄດ້ໃຊ້ງານພີ່ນ້ອງ. ມື້ນີ້ອີກໜຶ່ງຈຸດ ບ້ານຄະນີນ. ບ້ານຈຸດນີ້ຫ່າງອອກຈາກບ້ານສາລີປະມານຢູ່ 10 ກິໂລ ປະມານນີ້ແຫຼະພີ່ນ້ອງເນາະ. ແຕ່ວ່າພິເສດມື້ນີ້ກໍຄືວົງເຄື່ອງສຽງໝູ່ເພື່ອນສາລີລົງມາໃນຈຸດນີ້ ຊິໄດ້ເປີດຕູ້ຈຸດນີ້ແລ້ວ. ວັນນີ້ພວກເຮົາມາຕັ້ງຕູ້ດ້ວຍເຄື່ອງປັ່ນໄຟ ແລ້ວກໍຊິໄດ້ຖ່າຍທຳວົງ ຫຼັງຈາກທີ່ຖ່າຍຢູ່ບ້ານເມື່ອຄລິບຫຼັງ ເມື່ອສອງມື້ສາມມື້ທີ່ຜ່ານມາພີ່ນ້ອງ ແລ້ວກໍມາຖ່າຍໃນຈຸດນີ້ ຕໍ່ຈາກຄລິບເກົ່າບ້ານກອງຫີນ. ມື້ນີ້ໜ້າຈະລົງ 6 ຄູນ 6 ບໍ່ ດຽວເບິ່ງນຳກັນພີ່ນ້ອງ ເພາະວ່າເຂົາເອົາຂຶ້ນເມື່ອເຊົ້າ ສາລີບໍ່ໄດ້ຂຶ້ນ. ສາລີຢູ່ທີ່ງານແຕ່ງອີກຈຸດໜຶ່ງ ກໍຄືບ້ານກອງຫີນນີ້ ທັງໂຕະທັງເຕັນ ເຮືອນເຈົ້າພາບຝ່າຍຍິງບ້ານຄະນີນ. ໂຕະເຕັນນີ້ກໍຖືວ່າເພື່ອຊິເອົາມາຮອດໃນຈຸດນີ້ບໍ່ແມ່ນງ່າຍເດ້. ບ້ານນີ້ມີເປັນບ້ານດຽວຢູ່ໃນບໍລິເວນ ແລະ ເຂດນີ້. ດຽວຊິຕິດຕັ້ງເຄື່ອງປັ່ນໄຟ ເພື່ອທີ່ຈະເກັບພາບຫຼາຍໆຢ່າງໄປນຳ. ຕອນເຊົ້າມື້ນີ້ 6 ໂມງໃນຈຸດນີ້ ກໍຄືຈຸດນີ້ນີ້ຢາກໃຫ້ FC ເຂົ້າໃຈນຳກັນ ຮັບໃພ້ ຫຼືວ່າຮັບເຈົ້າສາວທີ່ເດີນທາງມາແຕ່ບ້ານພະລອງ. ງານດອງເມື່ອຄືນຢູ່ບ້ານພະລອງ. ອັນນີ້ຝັ່ງເຈົ້າບ່າວໄດ້ສາລີຖ່າຍ ກໍຖືວ່າສະຫຼັບປັບປ່ຽນກັນໄປ ທັງບ້ານເຈົ້າບ່າວ ແລ້ວກໍບ້ານເຈົ້າສາວໃນຕົ້ນຄລິບ. ບ້ານທີສອງກໍຄືບ້ານເຈົ້າບ່າວ ອີກບ້ານຕໍ່ໄປ ງານທີສອງອີກ. ອັນນີ້ກະດຽວລົງເຄື່ອງສຽງ ແລ້ວກໍເກັບພາບຫຼາຍຢ່າງໄປນຳບັດນີ້. ຕອນນີ້ສາລີຕໍ່ເຄື່ອງປຸງ ແລ້ວກໍຕູ້ນີ້ລຽນຂຶ້ນມາເລີຍເດ້ ກໍຄືລົງໝົດແລ້ວແຕ່ລົດນະ. ສາລີເກັບພາບໄດ້ບາງຊຸດ ບາງຊ່ວງ ບາງຂັ້ນຕອນເດີພີ່ນ້ອງເດີ. ແຕ່ວ່ານີ້ຄືເລື່ອງລາວງານແຕ່ງ ສິ່ງທີ່ເກີດຂຶ້ນໃນງານ ງານນີ້ກໍຄືນີ້ລະນີ້. ມື້ນີ້ມີຕູ້ເບດຫົກໜ່ວຍ ຫົກໜ່ວຍຫົກດອກ. ມັນມີວອຍຫ້າໃນນີ້ເດ້ ມີວອຍຫ້າໃນນີ້ພ້ອມ ໜ້າຈະສີ່ດອກນັ້ນແຫຼະ. ແຕ່ວ່າສຽງກາງນີ້ສາມໜ່ວຍຫົກດອກຄືກັນ ແຫຼມ ສາມ ສີ່ ຫ້າ ຫົກ ເຈັດ ເຈັດດອກ ແຫຼມສອງທາງ. ບັດນີ້ພີ່ນ້ອງ ຢາກໃຫ້ FC ໄດ້ຊົມນຳກັນອີກໜຶ່ງໝູ່ບ້ານ. ແລ້ວກໍຝັ່ງນີ້ນີ້ ໂອ້ ກາງເວັນເຂົາກໍຂາຍເຄື່ອງໄດ໋ບັດນີ້ໄດ໋. ຕະຫຼາດຕະຫຼີນີ້ ສັງເກດນີ້ ເຂົາຂາຍເຄື່ອງຄືກັນບັດນີ້. ທາງບ້ານທາງເຂດນີ້ກໍຄືເຂົາຮິດກັນຂາຍຂອງກິນຂອງຢູ່ເດ້ ນ້ອງໆເຂົາມານິຍົມຊື້ກິນຊື້ຢູ່ ໃນຕົ້ນໄມ້ຕົ້ນນີ້ນະ ຕົ້ນຂາມນະ ຕົ້ນບັກໃຫຍ່ເລີຍ. ແລ້ວກໍຝຶກຄັງເຄື່ອງປຸງ ສາລີຕໍ່ໄປແລ້ວເມື່ອກີ້ ກໍມີແຕ່ຊິຕໍ່ເຄື່ອງປັ່ນໄຟ ຕໍ່ເຄື່ອງປັ່ນໄຟ ແລ້ວກໍຈະໄດ້ປ່ອຍສັນຍານສຽງເດີພີ່ນ້ອງເດີ. ບັດນີ້ເດີ ມື້ນີ້ພວກເຮົາໃຊ້ Power Amp ສອງແທ່ນນີ້ລະນີ້ ໂຕນີ້ຂັບກາງ ແລ້ວໂຕນີ້ຂັບເບດ ອະທິບາຍຫຼາຍເທື່ອ. ແລ້ວກໍມີຄອດອັນໂຕນີ້ ສາລີກໍອະທິບາຍຫຼາຍເທື່ອແລ້ວລະ. ຄອດໂຕນີ້ສາມາດຫຼິ້ນສອງທາງສາມທາງໄດ້. ສອງທາງນີ້ເຮົາກໍປັບຄວາມຖີ່ແຫຼມໄດ້ເນາະ. ສຳລັບສອງທາງແຫຼມເຮົາກໍມີເກນບູດ ແລ້ວກໍຄວາມຖີ່ນີ້ ເຮົາຢາກໄດ້ໜາຢາກໄດ້ບາງ ເຮົາກໍໝູນໄປຕາມນີ້ລະ. ນີ້ມັນກໍປັບງ່າຍຂຶ້ນໂຕນີ້. ແລ້ວກໍເບດສອງນີ້ ໂຕນີ້ສະວິດບູດເບດໂຕນີ້. ໃນກ້ອງອາດຈະບໍ່ເຫັນ ມັນມືດເດ້ພີ່ນ້ອງເອີຍ ມັນມືດ. ເອົາ ບັດນີ້ມາຍົກເຄື່ອງປັ່ນໄຟມິກເຊີ ບັດນີ້ຊິໄດ້ຕໍ່ ແລ້ວກໍຊິໄດ້ຖ່າຍທຳຕໍ່ເນື່ອງ. ພີ່ນ້ອງ ຖ້າລຸ້ນເຈົ້າສາວມາເດີ ໄທບ້ານພະລອງ ຊິໄດ້ຟ້ອນໜ້າເວທີໃນຈຸດນີ້ແຫຼະ. ເຈົ້າສາວມາຈັກໜ້ອຍກໍຄົນໜ້າຈະຫຼາຍ ຫຼາຍກວ່າຈາກຈຸດນີ້ລະນີ້. ຟັງພຸ້ນຟັງເຄື່ອງສຽງພີ່ນ້ອງ ດຽວຕໍ່ເຄື່ອງປັ່ນໄຟເດີພີ່ນ້ອງເດີ. ສາລີຊິຍ່າງໄປທາງຫຼັງເຮືອນໄຟ ເຮືອນໄຟຊາຍກ່ອນ ຈຸດສະຖານທີ່ເຮັດຢູ່ເຮັດກິນ. ອັນນີ້ເຂົາຄົວອາຫານເດ້ພີ່ນ້ອງນະ ເຂົາຄົວອາຫານ. ໂຕນີ້ໜ້າຈະເປັນງົວບໍ່ ໜ້າຈະແມ່ນແລ້ວລະ ຊີ້ນງົວເຂົາຄົວກັນ ແລ້ວເຂົາຈະເອົາໄປທຳອາຫານ ເຂົາປຸງ ຫຼືວ່າແນວໃດນີ້ ເຂົາລວກໄດ້ນີ້ເດ້. ໃຫ້ເຫັນຫຼາຍໆຢ່າງພີ່ນ້ອງ ຖ້າບໍ່ໄດ້ເຮັດກິນແບບນີ້ກໍຈະບໍ່ໄດ້ກິນອາຫານ. ເຂົາໜ້າຈະເຮັດຕັ້ງແຕ່ມື້ຄືນນະ ເຂົາກຽມໄວ້ອັນນີ້ເດ້ ເພື່ອຊິໄດ້ເຫັນຂັ້ນຕອນທີ່ຈະລີຖ່າຍນີ້ ກໍຄືວ່າເຄິ່ງທາງແລ້ວລະນີ້. ທີມງານຫຼາຍຜູ້ຫຼາຍຄົນທີ່ມາຊ່ອຍ ເຕົາຟືນເຕົາໄຟນີ້ ເພິ່ນດັງກັນໃນແບບນີ້ເດ້ ເພື່ອຊິໄດ້ທຳອາຫານນີ້ ດັງກັນແບບນີ້ເລີຍ. ດັງໄຟແບບນີ້ເລີຍ. ອັນນີ້ກໍອີກເຕົາໜຶ່ງນີ້ ສອງເຕົານີ້ເດ້. ນີ້ກໍກຸ່ມແມ່ຍິງເພິ່ນແຊວໆ ແມ່ຄົວ ແມ່ຄົວໃນໝູ່ບ້ານ ກໍຄືແມ່ຄົວນີ້ເຂົາບໍ່ໄດ້ຈ້າງນະພີ່ນ້ອງ ເຂົາຊ່ອຍກັນ ຫຼັກໆເລີຍເປັນພີ່ນ້ອງບ້ານໃກ້ເຮືອນຄຽງ ທາງເຈົ້າພາບຝ່າຍຊາຍເຂົາມາຊ່ອຍເດ້. ນີ້ຄືຂັ້ນຕອນທີ່ເຂົາເອີ້ນວ່າຮັບໄພ ຫຼືວ່າຖ້າເຈົ້າສາວມາເດີພີ່ນ້ອງເດີ ຖ້າວ່າເຈົ້າສາວມາແລ້ວກໍຈະໄດ້ກິນອາຫານທີ່ເຂົາກຽມໃນຈຸດນັ້ນໆ ທີ່ຈະລີຖ່າຍນັ້ນລະ ຫຼາຍໆຂັ້ນຕອນ. ຈຸດນີ້ກໍເປັນສະຖານທີ່ທີ່ເຂົາແຕ່ງຢູ່ຄົວກິນ ທຳອາຫານນະ ເຂົາຂຶ້ນໄປທຳໃນຈຸດນີ້ ຫຼືວ່າຂຶ້ນໄປ ຢ່າງເຊັ່ນເຂົາເຮັດລາບ ມັນຊິເຮັດນີ້ ຊິມີຄຽງ ມີອັນນັ້ນ ຖ້ວຍໝໍ້ເຕັມອາຍະ ຂຶ້ນໄປເຮັດໃນຈຸດນີ້ ເພາະວ່າສະຖານທີ່ທີ່ເພິ່ນກຽມໃນງານນີ້ໂດຍສະເພາະເລີຍ ກໍຄືມີງານແຕ່ງປຸບແລ້ວເຂົາເຮັດໂຕນີ້ໂລດເດ້. ນີ້ ຖ້າວ່າເລີກງານແລ້ວເຂົາກໍມ້າງອອກໂຕນີ້ ພວກແປ້ນພວກອັນນີ້ນະ ກຽມໃນງານນີ້ແຫຼະ ມີຄວາມແຕກຕ່າງພີ່ນ້ອງເນາະ. ຄອມເມັນມາເດີ ຖ້າຜູ້ໃດທີ່ເບິ່ງຢູ່ ກໍຄືຖ້າເປັນຄົນລາວຢູ່ໃນແຂວງອື່ນນະນະ ແຕ່ວ່າຈຸດນີ້ຄືແຂວງສະຫວັນນະເຂດ ຢູ່ໃນເຂດເມືອງພີນ ແຕ່ວ່າຈຸດນີ້ຫ່າງອອກຈາກເມືອງນີ້ ຖືວ່າຫຼາຍກິໂລເຕີບ ໜ້າຈະ 10 ກວ່າໆ ເກືອບ 20 ກິໂລພຸ້ນແຫຼະພີ່ນ້ອງເນາະ. ດຽວໆ ໂອ້ຍ ກ້ອງຝັ່ງນີ້ກ່ອນ ພາມາເບິ່ງເຄື່ອງປັ່ນໄຟກ່ອນພີ່ນ້ອງ. ເຄື່ອງປັ່ນໄຟໃນໝູ່ບ້ານ ເພື່ອຊິໄດ້ກະແສໄຟຟ້າ ເພື່ອຊິໄດ້ກຳເນີດຈຸດໄຟຟ້າທີ່ປ່ອຍໃຫ້ເຄື່ອງສຽງເຄື່ອງປຸງຕ່າງໆ ຫຼືວ່າໝໍ້ຍົກນີ້ນະ ອອກຈາກຈັກໂຕນີ້ເດ້. ບ້ານນີ້ໜ້າຈະຢູ່ໃນປີ ບໍ່ຮອດປີ ບາງທີກໍຊິມີໄຟຟ້າ ເພາະວ່າມີສາຍໄຟຟ້າແລ້ວ. ນີ້ເພິ່ນຕິດຕັ້ງຮຽບຮ້ອຍຕັ້ງແຕ່ເຊົ້າ ມີແຕ່ຊິໄດ້ຕໍ່ພວກສາຍໄຟແລ້ວຊິໄດ້ຕິດຈັກ ຕິດຈັກກໍຄືຕິດຈັກໂຕນີ້ ຕິດຈັກໂຕນີ້ ແລ້ວກໍຂັ້ນຕອນຕໍ່ໄປກໍຈະໄດ້ປັ່ນເຄື່ອງໂຕນີ້ ເຂົາເອີ້ນວ່າເຄື່ອງປັ່ນໄຟ. ນີ້ແຫຼະຄວາມຈຳເປັນ ຍາມມີງານແຕ່ງງານດອງຕ້ອງໃຊ້ເຄື່ອງໂຕນີ້ລະ ໃນໝູ່ບ້ານໃນຈຸດນີ້ ບ້ານຂະນີນພີ່ນ້ອງ ຢູ່ໃນເຂດເມືອງ ກໍຄືເມືອງສາລີລະ. ບ້ານໂຕນີ້ຫ່າງຈາກຄວາມຈະເລີນຫຼາຍກິໂລພີ່ນ້ອງ. ດຽວໜ້າຈະບໍ່ໄດ້ຮອດປີພີ່ນ້ອງ ຈະໄດ້ຢ້ຳຕະຫຼອດເລີຍນະ. ໜ້າຈະໄດ້ມີໄຟຟ້າຄືກັນບ້ານນີ້ ເພາະວ່າມີຫຼັກໄຟຟ້າແລ້ວ ແຕ່ວ່າການດຳເນີນຕໍ່ເນື່ອງເພິ່ນຍັງດຳເນີນການຢູ່ຕອນນີ້ ສຳລັບເລື່ອງໄຟຟ້າເດີພີ່ນ້ອງເດີ. ສາລີເອີຍເຖິງພໍໃຫ້ເຫັນຂັ້ນຕອນປະມານນັ້ນ. ນີ້ສາຍໄຟໄປຫາໝໍ້ຍົກ. ອັນນີ້ບ່ອນເຂົາເຜົາງົວເດ້ມື້ຄືນນີ້ ເຂົາເຜົາງົວມື້ຄືນ ເຂົາທຳອາຫານນັ້ນແຫຼະນີ້. ມື້ຄືນກໍຊຸນລະມຸນເນາະ ຄົນຢູ່ແຖວນີ້ ເຂົາກຽມຕັ້ງແຕ່ມື້ຄືນ ແຕ່ຕອນດຶກໆພຸ້ນແຫຼະ. ມື້ນີ້ກໍຖືວ່າສວຍງາມ ບັນຍາກາດຕອນນີ້ຢູ່ໃນຂັ້ນຕອນແປງເຄື່ອງປັ່ນໄຟ ຫຼືວ່າເຄື່ອງຈັກອີຕອກອີເຕັນຄັນນີ້ເດ້ ເພື່ອຊິໄດ້ກະແສໄຟຟ້າທີ່ເໝາະສົມ ແລະ ສວຍງາມນີ້ ບໍ່ແມ່ນງ່າຍໆເດ້ພີ່ນ້ອງ. ແຕ່ລະຄັ້ງແຕ່ລະເທື່ອ ຖ້າມີວົງເຄື່ອງສຽງລົງມາ ບໍ່ວ່າຈະເປັນວົງບ້ານໃດກໍແລ້ວແຕ່ພີ່ນ້ອງ ຕ້ອງຜ່ານຂັ້ນຕອນລັກສະນະແບບນີ້ແຫຼະ. ປີຕໍ່ໆໄປ ເດືອນຕໍ່ໆໄປ ອາດຈະບໍ່ມີໃຫ້ເຫັນແລ້ວ ສຳລັບໝູ່ບ້ານນີ້ ຂັ້ນຕອນໃນແບບນີ້ນະພີ່ນ້ອງເນາະ. ເກັບພາບເປັນທີ່ລະລຶກ ໃຫ້ລູກໃຫ້ຫຼານໄດ້ເບິ່ງໂອກາດໜ້າພີ່ນ້ອງ. ງານແຕ່ງໃນຈຸດໆໜຶ່ງ ງານຄູ່ ເພິ່ນຕິດຈັກແລ້ວເດ້ບັດນີ້ນີ້ ຕິດຈັກກ່ອນຊິຈ່າຍກະແສໄຟໄປທີ່ໝໍ້ຍົກ. ເບິ່ງໄຟ ໄປເບິ່ງໄຟບາດນີ້ ເຂົາໄຟອອກມາໄປທີ່ມົຍົກແລ້ວຫຼືບໍ່? ໄຟເຂົ້າແລ້ວ ມີສຽງເຕືອນຢູ່ ໄຟເຂົ້າແລ້ວ ຕືດໆໆ. ເປີດເຄື່ອງປັ່ນໄຟແລ້ວບາດນີ້ ຕອນນີ້ເຈົ້າບ່າວມາແລ້ວກັບເຈົ້າສາວ ເຈົ້າສາວນີ້ຢູ່ທີ່ບ້ານພະລອງເດ້ ແຕ່ວ່ານີ້ຂັ້ນຕອນຮອດແລ້ວ ເຂົາດຳເນີນການແບບໃດພີ່ນ້ອງ ພິທີໃນຈຸດນີ້ ເຂົາມາແລ້ວເຂົາກໍຢູ່ໃນຈຸດນີ້ ກໍຄືເຂົາຍັງບໍ່ໄດ້ເຂົ້າໄປທີ່ບ້ານເຈົ້າບ່າວເທື່ອ ທາງບ້ານເຈົ້າບ່າວມີສຽງເພງ ເຂົາຈຶ່ງກ່ອນ ເອົ້າ ເຂົາເຮັດແບບໃດບາດນີ້ ເບິ່ງນຳກັນນະ. ນີ້ແຫຼະເຈົ້າສາວ ຜູ້ເຈົ້າບ່າວເສື້ອຂາວ ສາຍຜູກແຂນໃນມືເຕັມຢູ່. ທີມງານເຈົ້າສາວເດີນທາງໄກເດ້ ເພິ່ນກໍຫຼາຍກິໂລເພື່ອຈະມາຮອດຈຸດນີ້. ຂັ້ນຕອນປະເພນີພິທີເພິ່ນເຮັດກັນແບບໃດພີ່ນ້ອງ? ໜ້າຈະໄດ້ຜູກແຂນຫຼາກຫຼາຍສາລະພັດໃນຈຸດນີ້. ໂອ້ ເຈົ້າບ່າວໄດ້ນອນຢູ່ບໍ່ ເຈົ້າບ່າວນີ້? ບໍ່ໄດ້ນອນ ບໍ່ໄດ້ນອນບໍ່? ກິນເບຍວ່າຊັ້ນ ບໍ່ໄດ້ນອນ. ເອົ້າ ມາຮອດພີ້ກໍຈະກິນເບຍຢູ່ພີ້ບາງທີ. ນ້ອງໆກໍພາກັນເບິ່ງບັດນີ້. ຍ່າງເຂົ້າໄປແລ້ວບັດນີ້ ຂັ້ນຕອນນີ້ແຫຼະພີ່ນ້ອງ ມີການອົບຮົມເລັກນ້ອຍ ພໍ່ລ່າມກໍຄືຍ່າງກ່ອນ. ຂັ້ນຕອນງານແຕ່ງໃນເຂດຊົນນະບົດພີ່ນ້ອງ ມັນຈະມີຄວາມຊັບຊ້ອນຢູ່ເດ້ ແຕ່ວ່າບາງງານນະ ສະລິບບໍ່ໄດ້ຖ່າຍໃຫ້ເຫັນ ແຕ່ວ່າບາງງານອາດຈະມີໂອກາດດີເໝາະສົມກໍຖ່າຍໃຫ້ເຫັນ. ມີການຍ່າງແບບນີ້ແຫຼະ ນີ້ເຈົ້າບ່າວເຈົ້າສາວກໍພາກັນຍ່າງນຳກັນ ແລ້ວກໍພ້ອມທີມງານໝູ່ຄູ່ ທີມຫຼັກໆເລີຍກໍໝູ່ພວກ ຫຼືວ່າທີມງານທາງເຈົ້າສາວນັ້ນແຫຼະ ທີ່ເດີນທາງມາແຕ່ບ້ານເຈົ້າສາວ ແລະ ມື້ນີ້ເປັນມື້ກັບ ຄຳວ່າກັບກໍກັບຊ່ວງຄ່ຳໆພຸ້ນແຫຼະພີ່ນ້ອງ. ບາງໝູ່ບ້ານນະ ເຂົາໄປສົ່ງນະ ເຂົາກັບ ກໍຄືມື້ທີສອງອີກເດ້ ເພາະວ່າມັນເດີນທາງໄລຍະໄກ. ເອົາ ເຊີນນັ່ງໂຕະນັ່ງຕັ່ງເດີເນາະ ເອົາແຂກທີ່ມາທາງຝ່າຍຍິງວ່າຊັ້ນເນາະ ເອົານັ່ງໂຕະນັ່ງຕັ່ງເປັນລະບຽບຮຽບຮ້ອຍວ່າຊັ້ນເນາະ ໂຕະຕັ່ງເຮົາກໍຍັງວ່າງຢູ່ພີ່ນ້ອງເອີຍເນາະ ເຈົ້າບ່າວເຈົ້າສາວກໍມາຮອດຈອດເຖິງແລ້ວພີ່ນ້ອງເດີ ມີແຕ່ຊິຜູກແຂນແລ້ວກໍຊິຈັດລ້ອມລຳວົງສາມັກຄີວ່າຊັ້ນ ຈັ່ງໃດກໍເປັນກຽດທັງເຈົ້າບ່າວເຈົ້າສາວກ່ອນເນາະ ເອົາຜູ້ສາວມາຈາກທາງບ້ານພະລອງນີ້ມາຄືກັນບໍ່? ຜູ້ສາວບ້ານພະລອງ ຄັນມາຄືກັນກໍຂໍຮຽນເຊີນນັກໂຕນັກຕັງເດີ ຊາວບ້ານພະຫຼອງເດີ. ໂຕຕັງເຮົາກໍຍັງວ່າງຢູ່ພີ່ນ້ອງເອີຍເນາະ. ເອົາ ມີແຕ່ຊິເປີດເພງຖ້າກ່ອນພີ່ນ້ອງເອີຍເນາະ. ລອງໄປທາງເຈົ້າບ່າວເຈົ້າສາວເພິ່ນຜູກຂໍ້ຕໍ່ແຂນກ່ອນວ່າຊັ້ນ. ແລ້ວກໍຊິຈັດລອບອີກວົງ. ເອົາ ເຊີນເດີ ເຂົາຈັດລອບຢູ່ທາງນັ້ນພີ່ນ້ອງ. ມື້ນີ້ເພິ່ນວ່າເອົາຕາເວັນຈັນຄຶ່ງ ເຂົາຜູກແຂນແລ້ວເດ້ ສາລີບໍ່ໄດ້ຂຶ້ນໄປຖ່າຍ. ຕ່ອຍມື້ນີ້ເໝົາແລ້ວ ມື້ນີ້ເພິ່ນວ່າຍິນດີເໝົາເລີຍ. ຜູ້ໃດຢາກຢູ່ມ່ວນກໍເອົາກັນຈົນແຈ້ງພຸ້ນວ່າເນາະ. ບໍ່ຕ້ອງໃຈຮ້ອນຫຼາຍ. ແລ້ວກໍບໍ່ຕ້ອງເທື່ອ ຢ້ານຜົວເດີມື້ນີ້. ມື້ນີ້ຜົວເປັນທີ່ວ່າປະວ່າແມ່ແອບ. ດຽວພາມາເບິ່ງເຄື່ອງປັ່ນໄຟກ່ອນ ບໍ່ຮູ້ວ່າເພິ່ນໃຊ້ງານໄດ້ຫຼືບໍ່. ແມ່ແອບມາເດີ. ເຄື່ອງປັ່ນໄຟນີ້ຍັງທຳງານຢູ່. ແມ່ນວນບໍ່? ເອົາ ຂໍເຊີນເດີ. ສອງທ່ານຍັງອີກຢູ່. ເອົາ ສ່ອງໃຫ້ແດ່. ຝັ່ງນີ້ຈັດລອບຢູ່. ຍັງອີກທ່ານໜຶ່ງເດີ. ເອົາ ຂໍເຊີນພໍ່ໃຫຍ່ມີ ນຳໜ້າປາ. ຜູ້ສາວໃນໝູ່ບ້ານເຂົາຟ້ອນກັນ ເຂົາຈັດລອບແລ້ວກໍຟ້ອນຕອນນີ້. ເຂົາຟ້ອນແບບຊຸນລະມຸນເລີຍນະ. ເອົາ ເວລາຊິໝົດແລ້ວເດີ. 5 ໂມງແລ້ວ ຢ້ານມັນຄ່ຳ.